ຈຸດນີ້ ແຕ່ວ່າຄັນເຂົາເຄີຍໃສ່ແຕ່ ສິ່ງ ເຂົາຍັງບໍ່ທັນເຄີຍໃສ່ປຸ໋ຍຫຍັງເລີຍຫັ້ນ ຍັງບໍ່ທັນໄດ້ເຄີຍຖາມ ຖືໄມ້ແສ້ລົງໄປໂລດ ວ່າເຂົາຕ້ອງໃສ່ ຖາມວ່າຈະເຄີຍໃສ່ ເອົາໃໝ່ ເອົາໃໝ່ອາຈານ ເລີ່ມຕັ້ງແຕ່ວ່າກາເຟນີ້ງາມຢູ່ ມີແຕ່ໃບບໍ່ມີໝາກ ເອົາ ກາເຟ ມັນລົດຈະລົດເປັນອັນນັ້ນ 30 ນາທີ 1 ຊົ່ວໂມງ ໄປສອນຮຽນມາເລີ່ມຕົ້ນແຫຼະ ວ່າຊິເຮັດອັນນີ້ຖ້າ ແລ້ວໂລດນີ້ ໂຕນີ້ສຳຄັນເດ້ ເລີ່ມໜຶ່ງ ກາເຟງາມ ອາຈານຍອດ ໃບງາມ ແຕ່ວ່າບໍ່ມີໝາກ ເອົາ ສາເຫດ ຖ້າແປັບໜຶ່ງ ຜູ້ນີ້ລາວສອນຖ້າເລີຍ ສາເຫດ ນີ້ເດີ ນີ້ເດີ ງາມແຕ່ວ່າບໍ່ມີໝາກ ແມ່ນ ນັ້ນກໍຄືເຮົາມີແຕ່ໄນໂຕຣເຈນເພື່ອສ້າງໃບ ຢຸດ ໄນໂຕຣເຈນຄື N ໄນໂຕຣເຈນກັບຕົວ N ອາຫານຫຼັກ ແຕ່ວ່າເຮົາຂາດຕົວນັ້ນກໍບໍ່ໄດ້ເດ້ ຕົວນີ້ຂອງເອີ້ນຈັນ ແມ່ນ ເຂົ້າບໍ່ໄດ້ ເຂົ້າບໍ່ໄດ້ ເຮົາມີແຕ່ໄນໂຕຣເຈນ ໄນໂຕຣເຈນ ຫຼືຊິເປັນຝຸ່ນຄອກຝຸ່ນຫຍັງ ແຕ່ວ່າໄອ້ຟອສຟໍຣັສ ແຄລຊຽມ ເຮົາບໍ່ມີ ເຮົາບໍ່ມີໃຫ້ເພິ່ນຕົງນັ້ນ ລະດູ ແຕ່ວ່າຕົວນັ້ນເຮົາກໍຂາດບໍ່ໄດ້ເດ້ ໄນໂຕຣເຈນນີ້ແມ່ນຕົວ N ນີ້ເນາະ ແມ່ນ ເຮົາຂາດບໍ່ໄດ້ ແຕ່ວ່າ ເອົາໃສ່ຮູບແລ້ວກໍແປະໆຕາມ ບໍ່ໄດ້ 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 ການຟື້ນຟູ ແມ່ນ ແບບວ່າ ເອົາເລີຍ ແບບວ່າຄືຕອນນີ້ນະ ແບບວ່າມັນບໍ່ມີໝາກເລີຍ ແຕ່ວ່າໃນສອນໃນງານມັນເປັນ ມັນເປັນຫຼອກຫັ້ນ ເປັນຫຼາຍ ນີ້ເອົາເລີຍ ເປັນຫຼາຍຢ່າງນັ້ນຫັ້ນ ຫຼັງຈາກຫຼອກມັນບານອອກມາແລ້ວ ໂດນຊິເບິດ ແລ້ວກໍບໍ່ມີເລີຍ ຈິງໆ ອັນຂອງເຂົາຫັ້ນ ອາຫານໃນດິນມັນບໍ່ພໍ ອາຫານລອງ ອາຫານເສີມນີ້ ທາດ ສາມທາດໃນດິນມັນບໍ່ພໍ ມັນມີແຕ່ທາດດຽວ ພໍທາດດຽວແລ້ວ ບາງຄົນບໍ່ຮູ້ ເອົາແຕ່ 46.0 ລົງໄປໃສ່ແມ່ນບໍ່? ເພາະສະນັ້ນມັນບໍ່ດີເດ້ ບໍ່ດີເພາະຫຍັງ? ເພາະວ່າດິນໝ່ອງນັ້ນ ໄນໂຕຣເຈນມັນຍັງມີ ອາກາດໃນດິນມັນຍັງດີ ແຕ່ວ່າແຄລຊຽມ ໂພແທຊຽມມັນບໍ່ມີ ຂາດແຄລຊຽມເນາະ ແຄລຊຽມກໍຄືລຳຕົ້ນແມ່ນວ່າແຂງແຮງ ໄອ້ໂພແທຊຽມ ໄອ້ຟອສຟໍຣັສອີ່ຫຍັງ ຄືວ່າການ ຂາດແຄລຊຽມ ອາຫານລອງ ອາຫານ ແຄລຊຽມມັນແມ່ນຫຍັງ? ໂຕຫຍັງ? K ໂອເຄບໍ່? K P K ຕົວ P P ຕົວ P ເນາະ ແຄລຊຽມ ຕົວ K ບໍ່ ຕົວ P ຕົວນັ້ນໂພແທຊຽມເດ້ ຕົວ K ຕົວ K ແມ່ນຫຍັງ? ຕົວ K ກໍຄືໂພແທຊຽມ ພວກນົມ ພວກຫຍັງ ເຫັນບໍ່? ເສີມທາດແປ້ງ ທາດນົມ ຄັນແມ່ນຄົນເຮົາ ຕົວນັ້ນ ຕົວນັ້ນ ຫາສາລະຢຽມເຮົາ ເຮົາຕ້ອງ ແຄລຊຽມນີ້ມັນ ເອົາໃຫ້ດີເດີ ເພິ່ນບັນທຶກຢູ່ເດີ ແຄລຊຽມມັນບຳລຸງຕົວໃດ? ຄືບຳລຸງມັນເສີມທາດແປ້ງ ເສີມທາດແປ້ງ ເນາະ ຄັນງ່າຍໆ ກໍຄືຄົນເຮົາກໍຄືເຂົ້ານີ້ ແມ່ນວ່າມີແຕ່ເຂົ້າ ບໍ່ມີກັບ ບໍ່ມີປາແດກ ແປ້ງນົວ ກໍບໍ່ສາມາດທີ່ຈະກິນແຊບ ໂພຕາຊຽມນີ້ ໂພຕາຊຽມ ໂອເຄ ແມ່ນ ນັ້ນແຫຼະ ມັນເປັນຫຍັງ? ກໍຄືທາດແປ້ງ P P ແຄລຊຽມ ແຕ່ວ່າ ແຄລຊຽມ ໂພແທຊຽມ ອັນດຽວ ທາດແປ້ງຄືກັນ ຄືໂຕ NPK ເນາະ ໂຕ P ນີ້ກໍຄືໜຶ່ງ ເຮົາໃຫ້ລຳຕົ້ນແຂງແຮງ ແຄລຊຽມ ຄັນຄົນກໍກະດູກ ໂພແທຊຽມ ມັນກໍຄືທາດແປ້ງ ທາດອາຫານລອງ ອາຫານເສີມ ຄືຄົນເຮົາຂາດບໍ່ໄດ້ກໍຄືເຂົ້າກິນແມ່ນບໍ່? ມີແຕ່ອາຫານ ບໍ່ມີເຂົ້າ ກິນຢູ່ທ້ອງຢູ່ຫັ້ນ ແຕ່ວ່າບໍ່ອີ່ມແມ່ນບໍ່? ນັ້ນຄືຕົງນັ້ນ ຄັນວິທີເຮົາຊິອະທິບາຍໃຫ້ລູກຄ້າເຂົ້າໃຈ ແຕ່ວ່າທີ່ທາງເຈົ້າເວົ້າມານີ້ ໄປແກ້ໜ້ອຍດຽວນີ້ ແມ່ນ ໄປແກ້ວ່າແນວໃດມັນຈັ່ງຊິໄດ້ມາ ພໍດິນຕົວນັ້ນ ຄັນເຈົ້າຊິໃສ່ຕົວໃດກໍຕາມ ແຕ່ວ່າໃຫ້ຫຼີກລ່ຽງ 46.0 ຫຼືວ່າ ຄັນເປັນປຸ໋ຍຕົວອື່ນ ເຈົ້າບໍ່ຢາກໃສ່ປຸ໋ຍເຮົາ ເຈົ້າກໍບໍ່ຕ້ອງ ຖ້າສົມມຸດວ່າເປັນປຸ໋ຍເຮົານີ້ ເອົາເປັນສິນຄ້າໃນບໍລິສັດເຮົາ ເຮົາຕ້ອງໃສ່ຕົວໃດກ່ອນ ເພື່ອເປັນປຸ໋ຍ? ໂຕນີ້ບໍ່? ໂຕຟ້າທອງນີ້ບໍ່ ຫຼືວ່າໂຕດິນນີ້ບໍ່? ໂຕນີ້ເປັນໂຕປັບປຸງດິນເນາະ ຕົງນັ້ນຄືດິນເຂົາດີຢູ່ແລ້ວ ເພາະດິນເຂົາດີຢູ່ແລ້ວເດ້ ດິນເຂົາດີຢູ່ແລ້ວ ເຮົາຕ້ອງເສີມປຸ໋ຍເມັດ ແລ້ວກໍພວກນີ້ເຂົ້າໄປ ຫຼີກລ່ຽງປຸ໋ຍຂຽວ ນີ້ຄືໂຕນີ້ ໂຕນີ້ ແລ້ວກໍປຸ໋ຍເມັດລົງທາງດິນ ເພາະວ່າປຸ໋ຍເມັດມັນເປັນອາຫານລອງ ອາຫານເສີມໃຫ້ເຮົາ ແຕ່ໂຕນີ້ເມື່ອມັນສ້າງຫຼອກ ສ້າງໃບຂຶ້ນມາເບິດແລ້ວແມ່ນບໍ່? ແຕ່ຂອງເຂົາມັນມີຫຼອກມີໃບແລ້ວແມ່ນບໍ່? ໃບຫຼາຍ ຫຼອກກໍຫຼາຍໃນຊ່ວງນັ້ນ ແຕ່ວ່າມັນບານແລ້ວ ໂດນສຸດ ນັ້ນກໍຄືໜຶ່ງ ບ້ານເຂົາດິນຟ້າອາກາດກໍມີສ່ວນ ແມ່ນບໍ່? ເຈົ້າເລົ່າມານີ້ ຂ້ອຍເດົານີ້ແຖວໃດ? ພູລະຄວນບໍ່? ໂອ້ ບໍ່ຮອດພູລະຄວນດອກ ແຖວໃດ? ແຖວທ່າແຕງ ທ່າແຕງອາກາດມັນຮ້ອນ ແມ່ນ ນະ ເພາະອາກາດມັນຮ້ອນ ເຮົາຕ້ອງເພີ່ມປະລິມານປຸ໋ຍທາງໃບໃຫ້ໄດ້ຫຼາຍ ແຕ່ວ່າດິນມັນແຕກຕ່າງກັນເດ້ ເພາະທ່າແຕງມັນກໍຂຶ້ນເມືອງປາກຊ່ອງຢູ່ແມ່ນບໍ່? ແຕ່ວ່າມັນຂ້ອນຂ້າງວ່າແຂວງເຊກອງເດ້ ແມ່ນບໍ່? ແຕ່ຄວາມໝາຍກໍຄືເຮົາໃຊ້ຕົວນີ້ໄປຄູ່ກັນໄປນະ ວິທີເຮົາຊິໄປຂາຍຂອງ ໃຫ້ເຂົານຳໃຊ້ຕົວນີ້ໃຫ້ມາກໆ. ມີແຕ່ວ່າເບິ່ງກາເຟຂອງງາມແມ່ນໃບມັນໄດ້ແລ້ວ ໃບລຳຕົ້ນໄດ້ແລ້ວເນາະ ຮາກຂຸດຮາກຝອຍໄດ້ແລ້ວ ແຕ່ວ່າມັນບໍ່ຈັບ. ແມ່ນ ບໍ່ມີໝາກເລີຍອັນນັ້ນ. ຂ້ອຍເຂົ້າໄປ ເຂົ້າໄປສວນເຂົາ ໄປຖາມເຂົາ ເພິ່ນວ່າ ເອີ ຕອນອອກມັນເປັນແບບໃດ ເຂົາກໍບອກວ່າຕອນອອກຫຼາຍ ຫຼາຍດີ. ນັ້ນກໍຄືຫຼັກໆ ກໍຄືບອກເຂົາວ່າຂາດອາຫານລອງ ອາຫານເສີມ ເພາະວ່າຍາມເຮົາ ຄືສົມມຸດວ່າແມ່ຍິງເນາະ ເພິ່ນຖືພາ ແຕ່ວ່າຂາດອາຫານເສີມ ສົ່ງຜົນໄປເຖິງລູກແມ່ນບໍ່? ແມ່ນ. ເພາະສະນັ້ນເຮົາຕ້ອງຫາອາຫານຕົວໃດກໍໄດ້ທີ່ວ່າມັນເປັນອາຫານລອງ ອາຫານເສີມ ແຕ່ວ່າຄັນເຂົາຊິເປັນລູກຄ້າຂອງເຮົາແຮ່ງເປັນບຸນອັນຢ່າງຍິ່ງໜັກແມ່ນບໍ່? ເພາະວ່າເຮົາຕ້ອງບອກວ່າ ຄືປຸຍເມັດເຮົາດູແລທາງດິນໄດ້ ໃຫ້ອາຫານລອງ ອາຫານເສີມໄດ້ ແລະ ໄອ້ຕົວຮິວມິກອາມິໂນນະ ມັນເປັນຕົວສະກັດໃຫ້ພືດໄດ້ກິນອາຫານໄວຂຶ້ນ. ເມັດດຳໆໃນກະສອບ ຄືຕົວນັ້ນແຫຼະ ທີ່ວ່າຮ້ອນແຮງດຽວນີ້ ຮ້ອນແຮງກວ່າໝູ່ເລີຍ ໄອ້ຮິວມິກອາມິໂນ ເພາະວ່າບໍລິສັດອື່ນບໍ່ສາມາດປະສົມລົງມາໃຫ້ໄດ້ ເພາະບໍລິສັດອື່ນຕ້ອງຊື້ເປັນຕ່າງຫາກແມ່ນບໍ່? ເອົາມາປະສົມຄຸກຄີເຂົ້າກັນ ແຕ່ຂອງເຮົາອັດເມັດຢູ່ໃນຫັ້ນຮຽບຮ້ອຍເລີຍ ແຕ່ເຮົາບໍ່ໃຫ້ຂາດ. ຄັນວ່າເຂົາບໍ່ຢາກໃຊ້ຕົວນັ້ນ ແຕ່ເຮົາ ຄັນວ່າຈຸລິນຊີໃນດິນເຂົາບໍ່ມີ ເຮົາກໍຕ້ອງເສີມຕົວນີ້ ເສີມຝາທ້ອງຈຸລິນຊີ ເພາະຢູ່ໃນນີ້ເຮົາຊິນັອກໄວ້ເລີຍ ພໍລົງໄປແລ້ວມັນຊິເຮັດໃຫ້ດິນ 3 ເຮັກຕາ. ອັນນີ້ເຮົາສັງເກດຈັ່ງໃດໄດ້ວ່າມັນຂາດຈຸລິນຊີດິນ? ເຮົາສັງເກດງ່າຍໆເລີຍ ຄັນເບິ່ງຢູ່ໃນຫັ້ນບໍ່ມີຄວາຍຂີ້ກະດອກ ບໍ່ມີຂີ້ກະເດືອນ ບໍ່ມີອິນຊີວັດຖຸທົ່ວໄປແລ້ວ ເອົາຕົວນີ້ໄປເສີມ ເພາະວ່າດິນເຮົາຊິແຫ້ງກໍຈິງ ຕົກຍາມໜ້າແລ້ງວ່າ ແຕ່ຂີ້ກະເດືອນມັນບໍ່ສາມາດທີ່ຈະບໍ່ຂີ້ບໍ່ຖ່າຍໄດ້ແມ່ນບໍ່? ເຮົາຕ້ອງເຫັນໃນຫັ້ນ ຄັນມັນມີຕົວນັ້ນ ອິນຊີວັດຖຸໃນດິນເຮົາຄົບແລ້ວ ເຮົາໃສ່ພວກນີ້ເຂົ້າໄປເສີມຢ່າງດຽວ. ຄືວ່າດິນເຮົາມັນບໍ່ມີອາກາດເນາະ. ແມ່ນ. ມັນບໍ່ມີຊ່ອງໂຫວ່. 3 ເຮັກຕາບໍ່ໄດ້ຮອດ 500 ໂລ. 3 ເຮັກຕາບໍ່ໄດ້ 500 ໂລ. ກາເຟກ້າງນີ້ບໍ່ວ່າໃນເຂດທ່າແຕງ ຢາກເປັນທົ່ວເຂດ. ກາເຟກ້າງ ກາເຟ ກ້າງ ເຂດຫ້ວຍເຕົ່ານັ້ນ ຍາມດອກນີ້ຄູ່ປີ ດອກນີ້ຈົນເຈັບຫົວ ແຕ່ວ່າພໍດອກຍຸບແລ້ວເຮົາໄປຫາຫວີເບິ່ງບໍ່ມີ. ມັນກະຍ້ອນເຮົາບໍ່ເຂົ້າໃຈແຫຼະ ມີແຕ່ກິນແຕ່ນຳມັນແມ່ນບໍ່ ແລ້ວບໍ່ຮູ້ຊ້ຳວ່າມັນຕ້ອງການກິນຫຍັງ. ບັດນີ້ພາສາບ້ານນອກເຮົາກໍມີແຕ່ເວົ້າກັນວ່າ ຮິວມິກອາມິໂນເຮົານີ້ ທີ່ມັນຊິໄປເລັ່ງໃຫ້ມັນເປັນໝາກເປັນ ຄືຖາມວ່າຕົວນັ້ນໄປເລັ່ງໃຫ້ເປັນໝາກເປັນຫຍັງ ຈິງໆ ມັນມີສ່ວນແຄ່ວ່າປັບປຸງດິນ ປັບປຸງດິນ ໃຫ້ຮາກໄມ້ນີ້ ທຸກຊະນິດທີ່ຍັງຢືນຕົ້ນໄດ້ນີ້ ຄືຊິເຮັດໃຫ້ຮາກໄມ້ນີ້ມີແຮງທີ່ວ່າກະຕຸ້ນໄດ້ ໄດ້ ດູດຊຶມອາຫານໄດ້ດີເນາະ. ຄືວ່າເປັນຕົວນຳຮ່ອງ ເປັນຕົວນຳຮ່ອງເຮັດໃຫ້ພືດແຂງແຮງ ແລະ ພືດກິນອາຫານໄດ້ຄົບຖ້ວນ ແລະກະໃນກະສອບເຮົາມັນ 16 17 ຊະນິດໃນແຮ່ທາດນີ້ນະ ຊິເປັນເຫຼັກ ທອງແດງ ກຳມະຖັນ ຫຼືວ່າແມງການີສ ເຮົາມີຄົບ. ຄັນເວົ້າແລ້ວວ່າ ມັນໄປປັບປຸງດິນ ເຮັດໃຫ້ດິນຮ່ວນຊຸຍ ເຮັດໃຫ້ດິນຫຼົມເນາະ. ມັນເປັນຕົວຊ່ວຍ ມັນເປັນຕົວປົດປ່ອຍເດ້. ແມ່ນ ເຮັດໃຫ້ຮາກໄມ້ເຮົາຫັ້ນຂະຫຍາຍໄດ້ດີເນາະ ແລ້ວກໍດູດຊຶມທາດອາຫານຂຶ້ນໄປລ້ຽງລຳຕົ້ນ. ແມ່ນ. ໃຫ້ລຳຕົ້ນແຂງແຮງ ສາມາດອອກດອກອອກຜົນໄດ້. ຄືຖ້າເປັນດິນແໜ້ນດິນຫຍັງ ໂຕນີ້ກໍໄປທຳຊ່ອງອາກາດໃຫ້ພືດນະມັນໄດ້ກິນອາຫານໄດ້. ມັນແນມເຫັນຢູ່ອາຫານແຕ່ມັນໄປ ຄືເຮົາແນມເຫັນຢູ່ ແຕ່ໃນຕູ້ເຢັນບໍ່ມີຕົວເປີດກະແຈ ເຮົາກໍບໍ່ສາມາດກິນໄດ້. ແຕ່ໂຕນີ້ເປັນຕົວໄປປົດລັອກຂອງເຂົາ ໃຫ້ເຂົາໄດ້ກິນ. ແຕ່ບັດນີ້ຄັນເຮົາຕ້ອງເສີມ ຄືນ້ອງເພິ່ນເວົ້າມານີ້ວ່າ ໝາກຫຼອກແຕກຕ່າງກັນ ແຕກຕ່າງໝ່ອງໃດ? ແຕກຕ່າງວ່າເປັນຫຼອກແຕ່ບໍ່ເປັນໝາກແມ່ນບໍ່? ເພາະສະນັ້ນເຮົາຕ້ອງພາໄປຊ່ວຍລູກຄ້າເລີຍວ່າໃຫ້ໃຊ້ສາມຕົວນີ້ເຂົ້າໄປຊ່ວຍກ່ອນ. ເຮົາສາມາດສີດໄດ້ເລີຍຕອນນີ້? ສີດໄດ້ເລີຍ ແລະກະໃຫ້ເດືອນໜຶ່ງໃຫ້ໄດ້ສອງຄັ້ງ ອາດຈະເປັນຜົນດີເລີຍ ເດືອນໜຶ່ງສອງຄັ້ງ. ແລະວ່າການທີ່ເຮົາສີດຕ້ອງ ຕອນທີ່ມັນເຈາະຫຼອກອອກຮວງ ຫຼອກມັນບໍ່ທັນຍຸບຫ້າມສີດເດ້. ເຮົາສີດຫຼອກຊິເນົ່າ ເພາະວ່າມັນຊິໄປເຂົ້າໃນຫຼອກ. ໃຫ້ຫຼອກຍຸບຈັກມື້ສອງມື້ແລ້ວສີດ ໂຕນີ້ເຮັດໃຫ້ໝາກຕິດເລີຍ. ແຕ່ວ່າຍົກເວັ້ນເວລາດອກບານ. ຫຼອກບານ ຫຼອກບານທຸກຕົວບໍ່ໃຫ້ໄປແຕະຕ້ອງ. ຕອນຈີ້ດອກນີ້ແມ່ນສີດສູດສອງໄດ້ເລີຍ. ຕອນມັນເປັນຕຸ່ມຂຶ້ນມາ ເຮົາສາມາດສີດໄດ້ ອນມັນເປັນຕຸ່ມສີດໄດ້ເລີຍ ແຕ່ວ່າຕອນມັນເປັນຕຸ່ມ ເຮົາໃຫ້ສີດຕົວນີ້ ຕົວນີ້ ແມ່ນບໍ່? ຄືຕົວນີ້ເປັນຕົວເສີມເຂົ້າໄປເລີຍ ແລ້ວທີນີ້ພໍມັນຍຸບປຶບ ຊ່ວງມັນຍຸບນະ ແມ່ນວ່າເຮົາບໍ່ເຝົ້າອັນນີ້ ມັນຍຸບໄດ້ມື້ໜຶ່ງມື້ສອງເຮົາສີດເລີຍ ແຕ່ວ່າສີດຈະໃຫ້ດີ ສີດເປັນລະອອງເລີຍແຫຼະ ບໍ່ໃຫ້ສີດຈົນວ່າປຽກແຊະ ເພາະສີດປຽກແຊະ ບໍ່ເປັນຜົນດີ ເພາະວ່າມັນໄປຄ້າງຢູ່ໃນຫັ້ນ ມັນກິນກະບວນນະ ມັນເປືອງເຮົາຊື່ໆ ໄດ້ ໄດ້ ເປັນຫຍັງ ແລ້ວຕິ ແລ້ວເບິດຄຳຖາມແລ້ວບໍ່? ຄຳຖາມມາແລ້ວກໍຊິຕອບໃຫ້ ຖາມບໍ່ຍາກດອກ ຖາມຢູ່ບ່ອນນອນນີ້ແຫຼະ ໂອ້ໂຫ ສະແດງວ່າຊິໄປນອນນຳກັນ ໂທຖາມ ຕິເນາະ ກິນເຂົ້າແລ້ວຕິເນາະ ບ່າຍໂມງເນາະ ບໍ່ທັນໄດ້ກິນເຂົ້າແລ້ວ ກິນເຝີ ແຄ່ນີ້ຊັ້ນ ບໍ່ເປັນຫຍັງ ຖືວ່າໄດ້ເລື່ອງຢູ່ ວັນນີ້ອາຈານ ກາເຟເຮົາເນາະ ມັນກະທັງມີທັງໝາກ ມີທັງໝາກ ມີທັງໃບ ແຕ່ວ່າມັນກະໝາກບໍ່ຫຼາຍເກີນໄປ ເຮົາຢາກເພີ່ມໃຫ້ມັນໝາກຫຼາຍໆ ເຮົາຊິເພີ່ມຕົວໃດບາດນີ້? ຢາກເພີ່ມໃຫ້ໝາກຫຼາຍໆເນາະ ແມ່ນ ຄືອາຫານຫຼັກ ເຮົາກໍຮູ້ຢູ່ແລ້ວເນາະວ່າ NPK ເນາະ ແມ່ນ ແຕ່ຂອງເຮົາໃນກະສອບ ເຮົາຕ້ອງເພີ່ມປຸຍເມັດເຂົ້າໄປ ເພີ່ມປຸຍເມັດ ແມ່ນ ແຕ່ວ່າຢ່າລືມເດ້ວ່າ ບໍ່ແມ່ນວ່າເຈົ້າລວຍມະຫາສານ ເຈົ້າຈະຊິຊື້ເປັນຕົ້ນລະກະສອບ ຕົວນັ້ນບໍ່ເປັນຜົນດີ ໃສ່ຕົ້ນໜຶ່ງສາມສອບ ບໍ່ເປັນຜົນດີ ເພາະຢ່າລືມວ່າພືດກິນອາຫານນີ້ກິນໄດ້ແຄ່ 0.5 ແຕ່ວ່າເຮົາຊິໃສ່ໄດ້ ສົມມຸດວ່າເນາະ ຄືກາເຟສວນເອື້ອຍເນາະ ປີນີ້ນີ້ ໄລ່ວ່າສວນທີ່ມັນບໍ່ໝາກນະ ປີນີ້ກາເຟ 15,000 ນີ້ ກະຊິໄດ້ແຕ່ປະມານ 12 ຕົ້ນລົງມາເອົາ ນັ້ນກະຄືເຈົ້າອາຫານລອງອາຫານເສີມເຈົ້າໃນດິນມັນເບິດ ແມ່ນ ພໍມັນເບິດແລ້ວເຈົ້າເຮັດຈັ່ງໃດ? ບາດນີ້ຄືປຸຍເມັດເຮົາ ແຕ່ວ່າຢູ່ໃນຫັ້ນເຮົາມີຄົບ ຄືປີນີ້ນີ້ໃສ່ປຸຍເມັດໄປແລ້ວ 35 ສອບ 35 ສອບ ໄລຍະເຈົ້າໃສ່ສອງລອບແມ່ນບໍ່? ແມ່ນ ໃສ່ສອງລອບໄປແລ້ວ ສອງລອບນີ້ຫ່າງກັນຈັກມື້? 3 ເດືອນ 3 ເດືອນ ຖາມວ່າຍັງບໍ່ອາຫານລອງອາຫານເສີມ? ນີ້ລອບທີສອງນີ້ໃສ່ໄປແລ້ວ ບໍ່ຮອດ 2 ອາທິດ ປະມານ 2 ອາທິດ ເພາະສະນັ້ນເຮົາຕ້ອງມາຫຼິ້ນຂຶ້ນໄປ ເພາະທາງດິນມັນໄດ້ແລ້ວ ແຕ່ວ່າການທີ່ເຮົາໃສ່ປຸຍ ບໍ່ແມ່ນວ່າມີເປັນກະຕ່າແລ້ວອອກເປັນກະຕ່າໃສ່ໝ່ອງດຽວ ບໍ່ເປັນຜົນດີ ບໍ່ເປັນຜົນດີເພາະອັນໃດ? ຂ້ອຍກິນສ່ຳຂ້ອຍກິນໄດ້ແມ່ນບໍ່? ຄືເຮົາຫັ້ນແຫຼະ ກິນເຂົ້ານີ້ແຕ່ງມາເຕັມໂຕະ ເຈົ້າຊິກິນເບິດບໍ່? ກິນບໍ່ເບິດ ກິນແຄ່ອີ່ມແມ່ນບໍ່? ທີ່ເຫຼືອປ່ອຍມັນເນົ່າໄປແມ່ນບໍ່ລະ? ເພາະສະນັ້ນການເຮົາລົດຕົ້ນທຶນກໍຄືເຮົາຕ້ອງໃຫ້ມັນກິນພໍດີພໍປະມານຂອງມັນ ແລ້ວກະເຮົາມາເສີມທາງໃບ ເພາະວ່າທາງໃບມັນໄດ້ກິນ 100% ຕົວລໍນີ້ ຕົວລໍ ປຸຍຕົວນີ້ ເດືອນທີ 1 ທີ 2 ເຮົາສີດໄດ້ຕະຫຼອດເວລາເລີຍ ພຽງແຕ່ວ່າຈະໃຫ້ດີເຮົາສີດຊ່ວງໃດ ເຮົາຕ້ອງບອກລູກຄ້າເລີຍ ຈະໃຫ້ດີຊ່ວງພືດມັນອ້າປາກກໍຄືຍາມເຊົ້າ ຍາມແລງຍາມບ່າຍນີ້ຫຼີກລ່ຽງໄດ້ ໃຫ້ຫຼີກລ່ຽງ ໃຫ້ສີດຍາມເຊົ້າເລີຍ ເດືອນ 4 ເດືອນ 5 ກໍສີດໄດ້ ແຮງດີເລີຍ ແຕ່ສີດໄດ້ເລີຍ ຈິງໆ ເດືອນໜຶ່ງເຮົາໃຫ້ສີດສອງຄັ້ງ ສີດໝົດມື້ ເດືອນໜຶ່ງໃຫ້ສີດສອງຄັ້ງນະ ເດືອນໜຶ່ງໃຫ້ສີດສອງຄັ້ງ ຈະດີທີ່ສຸດ ແລະ ຄັນພືດເຈົ້າໂຊມແຮງອີ່ຫຍັງແຮງ ເພີ່ມປະລິມານເຂົ້າໄປ ຈາກ 5 ຊີຊີ ເຮົາເພີ່ມເປັນ 10 ຊີຊີ ເພາະວ່າປະລິມານທີ່ມັນຕ້ອງ ຫຼາຍບໍ່ເປັນຫຍັງ ແຕ່ວ່າມັນເປັນທີ່ເຮົາແຫຼະ ມັນເປືອງ ເທົ່ານັ້ນແຫຼະ ເພາະວ່າພວກນີ້ມັນສ້າງຈາກທຳມະຊາດສູ່ທຳມະຊາດ ຄັນເປັນເຄມີ ເຄມີເຮົາໃສ່ແຮງມັນຕາຍເດ້ ມັນແຮງ ບໍ່ເຊື່ອເຈົ້າປູກໄມ້ ເຈົ້າໄປນາຕົວແທນໃສ່ໄໝ ເອົາ 4600 ໄປໃສ່ໄປຮອງພື້ນ ເຄີຍແລ້ວ ມັນຕາຍມາຢຽບໜ້າຂ້ອຍນີ້ ເຄີຍແລ້ວ ຕາຍບໍ່? ຮຽບຮ້ອຍ ກາເຟ 1,700 ມັນຕາຍ 170 ກົກ ແລ້ວກໍຢາກເລັ່ງໃຫ້ມັນງາມສ່ຳໝູ່ ຈິງໆ ແລ້ວກໍໄປຂຸດໆໆ ແລ້ວກໍເອົາປຸຍ 4600 ແລ້ວປຸຍຂາວຕະຫຼາດເນາະ ໄປຮອງພື້ນ ຮອງພື້ນໜ້ອຍໜຶ່ງ ແລ້ວກໍປູກ 3 ວັນໄປເບິ່ງ ກ້ຽງເລີຍ 170 ກົກ ຢືນກິເດ້ແຫງ ມັນກະຄືວ່າເຮົາຢູ່ໃນຫ້ອງແອຢູ່ແລ້ວ ຍັງເອົານ້ຳແຂງມາກິນ ມັນກະເປັນຫວັດແລ້ວເນາະ. ເພາະສະນັ້ນແລ້ວ ເຮົາບໍ່ຕ້ອງໄປເລັ່ງຕົວນັ້ນ ປ່ອຍ ຄັນວ່າຢາກໃສ່ 4600 ເຮົາຕ້ອງໃຊ້ເວລາ 2 ສັບປະດາຈັ່ງໃສ່ ໃຫ້ຮາກມັນແຂງແຮງກ່ອນ. ແຕ່ວ່າປຸຍເກົ່າກະເສດນັ້ນຂອງເຮົາເອົາໄປ ບໍ່ເປັນຫຍັງ ບໍ່ຕາຍ ບໍ່ເປັນຫຍັງ ເພາະວ່າຕົວນີ້ພະພຸດທະເຈົ້າໄດ້ເຮັດເອງ ມັນບໍ່ເປັນຫຍັງເລີຍ. ແລ້ວກະວິທີເຮົາໄປບອກລູກຄ້າ ເຮົາຕ້ອງບອກແນວນີ້ເດ້ ເປັນຫຍັງຂ້ອຍຂາຍປຸຍນີ້ຂ້ອຍຊັດເຈນແມ່ນບໍ່? ຂ້ອຍເວົ້າໃຫ້ລູກຄ້າຮູ້ໂລດ. ກະຄືມື້ນີ້ກະໄດ້ໂອກາດເວົ້າ ກະເລີຍເວົ້າໃຫ້ຟັງຫັ້ນແຫຼະ. ໂອເຄ ຮຽບຮ້ອຍເນາະ ເອົາຕົບມືໃຫ້.